ອາໂລ ວິທີແຮັກໂປຣແກຣມ Revit 2026 ຖ້າໂປຣແກຣມເຂົ້າບໍ່ໄດ້ເນາະ ໂປຣແກຣມ Revit 2026 ໃຫ້ເຮົາມາແຮັກມັນໃໝ່. ທຳອິດໃຫ້ເຮົາພິມ setting setting ເນາະ ແລ້ວເຂົ້າໄປປິດ antivirus ເດີ. ເຮົາຈະເຂົ້າໄປປິດ antivirus ພິມ SET setting ເຂົ້າປິດ antivirus. ຫຼັງຈາກນັ້ນໃຫ້ເຮົາກົດມາທີ່ປຸ່ມນີ້ ແລ້ວກົດປຸ່ມນີ້ ແລ້ວກົດປຸ່ມນີ້ ແລ້ວໃຫ້ເຮົາກົດອັນນີ້ ເຮົາປິດ anti ເນາະ ປິດໄປເລີຍເນາະ ຢູ່ນີ້ ກົດປິດໄປເລີຍ. ຫຼັງຈາກນັ້ນໃຫ້ເຮົາທຳການ ມັນຈະມີໄຟລ໌ແຮັກໂປຣແກຣມ Revit ໄຟລ໌ໂຕນີ້ມັນຈະຢູ່ໃນໂປຣແກຣມ ຢູ່ໃນໂຟນເດີຕິດຕັ້ງໂປຣແກຣມ Revit ເນາະ ຫຼືວ່າຄັນບໍ່ມີອາຈານຈະສົ່ງໃຫ້ເນາະ. ຫຼັງຈາກໄດ້ມາແລ້ວ ເຮົາແຕກໄຟລ໌ ຄລິກມາຂວາ Villa Extract Extract Here ເນາະ. ຈາກ Extract Here ແລ້ວ ຄັນບໍ່ເຫັນມັນຢູ່ໜ້າຈໍ ຄລິກຂວາ Refresh ບາດໜຶ່ງເນາະ. ຫຼັງຈາກເຫັນແລ້ວ ຄລິກຂວາ Run ຄລິກຂວາເລືອກຄຳວ່າ Run Admin ກົດ Yes ແລ້ວກໍປ່ອຍ ມັນຈະເປັນແມັບໆເນາະ ແລ້ວກໍປ່ອຍໂຕນີ້ໃຫ້ມັນໂຫຼດຈົນແລ້ວເນາະ. ໂຫຼດແລ້ວມັນຈະຂຶ້ນໂອເຄ ກົດໂອເຄ ແລ້ວກໍເຂົ້າໄດ້ເລີຍເນາະ. ກົດໂອເຄ ແລ້ວກໍເຂົ້າໄດ້ເລີຍໄດ້ ໂອເຄ ປະມານນີ້.